ສະບາຍດີພໍ່ແມ່ພີ່ນ້ອງ ແລະ ໝູ່ຄູ່ທີ່ຮັກແພງ. ມື້ນີ້ພໍ່ຕູ້ຈິມมี่ມີຂ່າວດ່ວນ, ຂ່າວສຳຄັນ ແລະ ຂ່າວດີຊິມາແຈ້ງ, ມາແບ່ງປັນໃຫ້ພໍ່ແມ່ພີ່ນ້ອງທຸກໆຄົນ. ຈື່ບໍ່ ລັດຖະບານອາເມລິກາ ຕັ້ງແຕ່ຕົ້ນປີນີ້ ແປວ່າ ໂຈະ ຄວາມໝາຍ pause ໝົດທັງມວນ 75 ປະເທດ ທີ່ວ່າບໍ່ໃຫ້ວີຊາ ກໍລະນີໃດກໍຢ່າ ມາທ່ອງທ່ຽວບໍ ມາຢາມ ຫຼືວ່າປະກັນແນວທີ່ວ່າ ຄົນທີ່ວ່າເອົາບັດຂຽວມາອາເມລິກາ. ແຕ່ວ່າວັນສຸກຜ່ານມາ 2 ມື້ກ່ອນ ສານ District Federal Judge ໄດ້ລົງຄຳສັ່ງວ່າໃຫ້ລັດຖະບານອາເມລິກາຕ້ອງໄດ້ເປີດຄືນ ໂອເຄ ແປວ່າເປີດຄືນໂຕສຳຄັນທີ່ສຸດແມ່ນຫຍັງ? ເຂົາວ່າ Immigrant Visa ຄວາມໝາຍວ່າ ວີຊາທີ່ວ່າພໍ່ແມ່ປະກັນລູກ, ລູກປະກັນພໍ່ແມ່ ຫຼືວ່າຄົນທີ່ວ່າຢາກໄປເອົາເປັນຄູ່ໝັ້ນ ຫຼືວ່າແຕ່ງງານ, ກໍລະນີນີ້ເຂົາເອີ້ນວ່າ Immigrant Visa. Judge ມັນລົງຄຳສັ່ງວ່າ ກະຊວງຕ່າງປະເທດອາເມລິກາ ຕອນມັນໂຈະ ມັນໄດ້ເອີ້ນໝວດຫົວໜ້າສະຖານທູດກັບຄືນມາໝົດ, ແປວ່າ 75 ປະເທດ 75 ປະເທດບໍ່ມີຫົວໜ້າສະຖານທູດ, ແປວ່າປິດເລີຍ. ແຕ່ວ່າດຽວນີ້ມັນບໍ່ຄືກັນ ພໍ່ແມ່ພີ່ນ້ອງ, ຕາມຫົວໜ້າ Judge ເຂົາອະທິບາຍວ່າ ເພາະວ່າເຮັດແນວນີ້ແປວ່າບໍ່ຖືກກົດໝາຍ, ບໍ່ຖືກ ເຂົາເອີ້ນວ່າກົດໝາຍລັດຖະທຳມະນູນ. ເພາະຈັ່ງຊັ້ນ ພໍ່ແມ່ພີ່ນ້ອງ ດຽວນີ້ເລີ່ມຊິເປີດຄືນ ໂອເຄ. ແລ້ວຈື່ມ້ຽນຜູ້ໃດ ສົມມຸດວ່າຢາກຫາທະນາຍຄວາມ ຢາກປະກັນພໍ່ແມ່ ຫຼືວ່າຢາກປະກັນລູກ ກໍລະນີໃດກໍຢ່າ, ຖ້າບັງເອີນຢາກຕ້ອງການທະນາຍຄວາມຄົນລາວ, ຂ້າພະເຈົ້າມີໝູ່ຮັກແພງ ເພິ່ນເປັນ ມີ license ແລ້ວເພິ່ນຊ່ອຍໄດ້ ແລ່ນໜັງສືໝວດນີ້ລະ ໂອເຄ K1 ອະຫຍັງກະຢ່າ ເພິ່ນສາມາດຊ່ອຍໄດ້. ຜູ້ໃດສົນໃຈໂທຫາພໍ່ຕູ້ຈິມมี่ ຊິ ແລະ ຂ້າພະເຈົ້າຕ້ອງໄດ້ຖາມຄຳຖາມກ່ອນ ແລ້ວຄ່ອຍໄດ້ແນະນຳໄປໃຫ້ເພິ່ນ ໂອເຄເດີ. ໂທຫາພໍ່ຕູ້ຈິມมี่ 479-207-0508. ສຸດທ້າຍຕ້ອງຂໍກະລຸນາແບ່ງຄລິບໂຕນີ້ໃຫ້ຄົນອື່ນຮຽນຮູ້ໄວໆ ໂອເຄ. ສຳຄັນຫຼາຍ ເພາະວ່າເຂົາລໍຖ້າມາໄດ້ຫຼາຍເດືອນແລ້ວ. ໂຕນີ້ລະໂອກາດຊິໄດ້ເປີດຄືນ ໂອເຄ. ແຕ່ວ່າໝວດວີຊາທີ່ວ່າມາທ່ອງທ່ຽວ ມາຢາມ ອັນນັ້ນຍັງບໍ່ໄດ້ເທື່ອ ພໍ່ແມ່ພີ່ນ້ອງ, ມີແຕ່ວີຊາໂຕທີ່ວ່າປະກັນຄົນມາໄດ້ ໂອເຄ. ຂອບໃຈ, ພົບກັນໂອກາດໜ້າ, ບາຍບາຍ.